ໂອເຄ ສະບາຍດີທຸກຄົນ, ມື້ນີ້ຂ້ອຍຈະພາທຸກຄົນມາໃຊ້ຊີວິດຢູ່ທີ່ນະຄອນຫຼວງວຽງຈັນເນາະ ວ່າມື້ໜຶ່ງຫັ້ນນະ ເຮົາຊິໃຊ້ເງິນໄປເທົ່າໃດເນາະ, ໂດຍຂ້ອຍຊິໃຊ້ແບບປະຢັດສຸດໆ ບໍ່ໄປຫຼິ້ນ ບໍ່ໄປກິນ ບໍ່ໄປທ່ຽວອະໄລທຳໄມທັງນັ້ນເນາະ. ແລ້ວຂ້ອຍຊິໃຊ້ແບບປະຢັດແບບສຸດໆນະ ວ່າມັນຊິຢູ່ລອດບໍ່ ຖ້າທຽບກັບອັດຕາຄອງຊີບນະປັດຈຸບັນນີ້ນະທຸກຄົນນະເນາະ. ດຽວເຮົາໄປເບິ່ງນຳກັນເລີຍເດີ. ໂອເຄ ແລກໆເນາະ ຂ້ອຍຈະຊື້ນ້ຳກ່ອນເນາະທຸກຄົນເນາະ, ເປັນພື້ນຖານຢູ່ແລ້ວ ນ້ຳກັບເຂົ້ານີ້ນະເນາະ, ເພາະວ່າຕອນເຊົ້າຂ້ອຍຈະບໍ່ກິນເຂົ້າເນາະ, ເພາະວ່າຕອນເຊົ້ານີ້ຂ້ອຍຊື້ນ້ຳໄປແລ້ວ 10,000 ກີບເນາະ. ແຕ່ວ່າໃຜຢາກກິນຕຸກໃຫຍ່ກໍໄດ້ ບໍ່ເປັນຫຍັງເນາະ, ແຕ່ວ່າຂ້ອຍຊື້ໄປແລ້ວ 10,000 ກີບ. ສົມມຸດວ່າເຮົາໄປເຮັດວຽກຫັ້ນນະ ເຮົາກໍຕ້ອງໄດ້ຊື້ນ້ຳແບບນີ້ກິນຢູ່ແລ້ວເນາະ. ແລ້ວຂໍຢ້ຳອີກເທື່ອໜຶ່ງເດີ ຂ້ອຍເປັນຄົນດຽວ ເປັນຄົນໂສດເນາະ, ບໍ່ມີພາລະອີ່ຫຍັງທັງນັ້ນ ໂຕຄົນດຽວເນາະ. 35,000 ເນາະ. ເຂົ້າຜັດ 35,000 ທຸກຄົນ. ຖ້າເປັນເຂົ້າປຽກເຂົ້າຫຍັງກໍປະມານນີ້ເນາະ 30 35 ແລ້ວກໍໄຂ່ໄກ່ໜ່ວຍລະ 3,000 ເນາະ ອັນນີ້ເນາະ, ກໍລວມກັນອັນນີ້ກໍເປັນ 41,000 ລວມທັງນ້ຳ ພໍດີເປັນ 51,000 ແລ້ວເນາະ. ຫາກໍກິນເຂົ້າຄາບດຽວ 51,000 ກີບແລ້ວເດີ. ໂອເຄທຸກຄົນເນາະ, ຫຼັງຈາກທີ່ເຮົາກິນເຂົ້າຕອນເຊົ້າແລ້ວ ຕອນສວຍແລ້ວເນາະ, ເຮົາກໍເຮັດວຽກ ເຮັດວຽກ ດຽວນີ້ກໍຕອນແລງລະ, ຕອນແລງມາກໍຢາກກິນເຂົ້າແຫຼະທຸກຄົນເອີຍເນາະ. ມື້ນີ້ບໍ່ໄດ້ອອກໄປໃສນະທຸກຄົນນະ, work from home ເນາະມື້ນີ້ເນາະ. ດຽວເຮົາໄປຊອກອັນກິນເດີທຸກຄົນເດີເນາະ, ໄປຊອກອັນກິນ. ມື້ນີ້ຂ້ອຍຊິໄປຕະຫຼາດເນາະ, ຂ້ອຍຈະບໍ່ຊື້ຂອງກິນມາແຕ່ງເນາະ, ເພາະວ່າຊື້ຂອງກິນມາແຕ່ງກະແພງກວ່າອັນເຮົາຊື້ກິນນະທຸກຄົນເນາະ, ແພງກວ່າ ແພງກວ່າ. ປາໂຕໜຶ່ງກໍຮອດ 50,000 ແລ້ວເນາະທຸກຄົນເນາະ. ດຽວຂ້ອຍຊິໄປຊອກຊື້ກິນເອົາເນາະ. 10,000. ຕິດແລ້ວ ກິນຊຸມື້. ເທົ່າໃດນີ້? 25. ຄືກັນໝົດຫວາ? ບໍ່ ອັນໃຫຍ່ກໍ 30. ເອົາ 20,000 ກໍໄດ້. 20,000 ເນາະ. ຊີ້ນຫຼອດອັນເທົ່າໃດ? ອັນລະ 10. ອັນລະ 10,000 ເອົາອັນໜຶ່ງ. 40,000 ເນາະ, ອັນນີ້ 20 ອັນນີ້ 10 ແລ້ວກໍອັນນີ້ 10 ນະທຸກຄົນນະ. ລວມທັງຕອນເຊົ້າ ເຮົາກິນໄປ 51,000 ພໍດີເປັນ 90 ເນາະ. ໄລ່ເດືອນໜຶ່ງກໍປະມານ 2 ລ້ານ 2 ລ້ານ 7 ກໍປະມານ 3 ລ້ານນີ້ແຫຼະທຸກຄົນເອີຍ. ອັນສະເພາະຄ່າກິນນີ້ເດ້, ສະເພາະຄ່າກິນ ກິນສອງຄາບເດ້ ປະມານ 3 ລ້ານເນາະທຸກຄົນ. ຂະໜາດຂ້ອຍກິນເຂົ້າມື້ໜຶ່ງສອງຄາບເລີຍທຸກຄົນ, ໄລ່ໄປເບິ່ງເນາະ, ບໍ່ໄລ່ຄ່າອັນເຂົ້າໜົມ ບໍ່ໄລ່ຄ່າໝາກໄມ້ໝາກຫຍັງອີກຫັ້ນນະ. ຂ້ອຍກິນພໍບໍ່ໃຫ້ຕາຍວ່າຊັ້ນຊະເນາະ. ເວົ້າງ່າຍໆ ພໍໃຫ້ຢູ່ລອດ. ດຽວຂ້ອຍຊິພາທຸກຄົນໄປເບິ່ງຄ່ານ້ຳຄ່າໄຟເດີ. ຂ້ອຍຢູ່ຄົນດຽວນະທຸກຄົນນະ, ຂ້ອຍຢູ່ຄົນດຽວເນາະ, ແລ້ວກໍເປີດແອໜ່ວຍໜຶ່ງເນາະ, ເປີດແອໜ່ວຍໜຶ່ງເນາະ. ນີ້ຄືຄ່າໄຟເດີທຸກຄົນເດີ 222,000 ກີບເນາະ 1 ເດືອນເດີ ອັນນີ້ເດີເນາະ. ເດືອນແລ້ວຫັ້ນນະບໍ່ຄ່ອຍໄດ້ຢູ່ອີກເນາະ, ເດືອນນີ້ຫັ້ນນະ ຂ້ອຍຄິດວ່າໜ້າຈະຫຼາຍກວ່ານັ້ນ. ແລ້ວຄ່ານ້ຳຫັ້ນນະ ເດືອນແລ້ວຫັ້ນນະ 30,000 ກີບເນາະ, ເດືອນຊິມານີ້ຂ້ອຍວ່າຢ່າງຕ່ຳກໍປະມານ 70 ນີ້ຕ້ອງມີແນ່ນອນເນາະ, ຕ້ອງມີແນ່ນອນ. ສະເພາະຄ່າໄຟກັບຄ່ານ້ຳ ເຮົາກໍໄລ່ໄປກໍຖືກຢູ່ປະມານເກືອບ 300,000 ແລ້ວເນາະ, ໄລ່ 300,000 ຊະທຸກຄົນເອີຍ, ໄລ່ 300,000 ຊະເນາະ. ແລ້ວນອກເໜືອຈາກນັ້ນເດ້ທຸກຄົນເອີຍ ຍັງມີຄ່ານ້ຳມັນລົດເນາະ, ຄ່ານ້ຳມັນລົດກໍໄລ່ອາທິດໜຶ່ງ 100,000 ຊະເນາະ, ໄລ່ອາທິດໜຶ່ງ 100,000 ອາທິດໜຶ່ງ 100,000 ນີ້ 4 ອາທິດ, ເດືອນໜຶ່ງ 4 ອາທິດກໍ 400,000 ມາບວກໃສ່ຄ່ານ້ຳຄ່າໄຟ ພໍດີເປັນ 700,000 ພໍດີເປັນ 700,000. ບັດນີ້ມາບວກໃສ່ຄ່າ ອັນນ່າ ເຄື່ອງໃຊ້ຊີວິດປະຈຳວັນຂອງເຮົານີ້ນະ, ສະບູ ແຟັບ ອີ່ຫຍັງ ໂຟມ ອີ່ຫຍັງຊີ້ນະເນາະ. ຂ້ອຍຄິດວ່ານີ້ ເອົາແບບອັນຖືກໆເດີ ອັນຖືກໆເດີ, ຢ່າງຕ່ຳກໍເດືອນໜຶ່ງກໍ ຕ່ຳສຸດກໍຕ້ອງລະດັບ 300,000 ທຸກຄົນເອີຍເນາະ, ເດືອນໜຶ່ງຢ່າງຕ່ຳຕ້ອງລະດັບ 300,000 ຢູ່ແລ້ວເນາະ. ອັນນີ້ໄລ່ອັນລາຄາຖືກໆຊື່ໆໃດ໋, ຄັນໄລ່ແບບທີ່ເຮົາໃຊ້ ທີ່ຂ້ອຍໃຊ້ນີ້ນະ ໂອ້ຍ ມັນຖືກຢູ່ເດືອນໜຶ່ງ 2-3 ລ້ານພຸ້ນແຫຼະເນາະ. ແຕ່ວ່າໄລ່ລາຄາຖືກໆຊື່ໆເນາະ ເດືອນໜຶ່ງ 300,000 ເອົາ 300,000 ມາບວກໃສ່ຄ່ານ້ຳຄ່າໄຟ ຄ່ານ້ຳມັນລົດ ພໍດີເປັນລ້ານເອັດນະທຸກຄົນນະ, ລ້ານເອັດ. ແລ້ວໃຜທີ່ບໍ່ໄດ້ມີເຮືອນຢູ່ເນາະ ມາເຊົ່າຫ້ອງ ເຈົ້າເອີຍ ຂ້ອຍກໍຄືກັນເນາະ ເຊົ່າຫ້ອງ ເຊົ່າຫ້ອງຢູ່ ເດືອນໜຶ່ງ ຄັນໄລ່ແບບຫ້ອງທົ່ວໄປແບບດີແດ່ໜ້ອຍໜຶ່ງຫັ້ນນະ ລ້ານ 2 ລ້ານ 5 ບາງຫ້ອງກໍ 2 ລ້ານ ບາງຫ້ອງກໍ 2 ລ້ານ. ຄັນມີແອແບບລຽບຮ້ອຍຫັ້ນນະ ລະດັບລ້ານ 5 ຂຶ້ນໄປ ລ້ານ 2 ກໍສ່ວນໜ້ອຍສຸດແລ້ວເນາະ ດຽວນີ້ເນາະ. ຂ້ອຍບໍ່ໄລ່ຈັ່ງຊີ້ຊະ, ຂ້ອຍຊິໄລ່ແບບຖືກໆຊະ. ຂ້ອຍບໍ່ໄລ່ອັນໃສ່ອັນແບບນັ້ນດອກ, ຂ້ອຍຊິໄລ່ປະມານ 500,000 ພໍເນາະ. ຂ້ອຍໄລ່ 500,000 ພໍເດີ, ກະລ້ານເອັດ ພໍດີເປັນລ້ານຫົກແລ້ວທຸກຄົນເອີຍເນາະ. ຄັນໄລ່ແບບຄົນທີ່ແບບ ໃຊ້ຊີວິດແບບຢາກໃຫ້ມັນສະບາຍໜ້ອຍໜຶ່ງ ຢາກໃຫ້ມັນເຢັນ ຢາກໃຫ້ມັນຢູ່ສະບາຍໜ້ອຍໜຶ່ງນີ້ ໂອ້ຍ ເປັນ 2 ລ້ານອັບແລ້ວເນາະທຸກຄົນເນາະ ຫ້ອງໜຶ່ງຫັ້ນນະທຸກຄົນນະເນາະ. ອັນນີ້ຂ້ອຍໄລ່ແຕ່ 500,000 ຊື່ໆ ພໍດີເປັນລ້ານຫົກນະທຸກຄົນນະ. ໄລ່ມາດຽວນີ້ນະທຸກຄົນນະ ມັນກໍຖືກຢູ່ປະມານ 4 ລ້ານປາຍ 5 ລ້ານແລ້ວເນາະທຸກຄົນເນາະ. ອັນນີ້ເດ້ ຄ່າຄອງຊີບພື້ນຖານຊື່ໆເນາະ ແບບວ່າພໍບໍ່ໃຫ້ມັນຕາຍຊື່ໆນະ. ແລ້ວຄົນເຮົານີ້ນະທຸກຄົນເອີຍ ເຈົ້າຊິບໍ່ກິນໝາກໄມ້ໝາກຕອກ ເຈົ້າຊິບໍ່ກິນກາຟອກກາເຟຈັກແກ້ວເລີຍບໍ່ເດືອນໜຶ່ງນີ້ ຫຼືວ່າເຈົ້າບໍ່ກິນນ້ຳປັ່ນນ້ຳເອີຍຈັກຈອກເລີຍບໍ່ເນາະ? ຫຼືວ່າຊິກິນແຕ່ເຂົ້າກັບນ້ຳ ແລ້ວກໍຢູ່ພໍມີບ່ອນນອນນອນໄດ້ ແລ້ວກໍຢູ່ສ່ຳນັ້ນບໍ່? ເຈົ້າຊິບໍ່ອອກໄປຫຼິ້ນນຳໝູ່ນຳຄູ່ຈັກເທື່ອບໍ່ເນາະ? ວັນເກີດໝູ່ໄປຫາແດ່ຈັ່ງຊີ້ຈັ່ງຊັ້ນເນາະ? ຫຼືວ່າເຈົ້າຊິບໍ່ໄປໃສເລີຍບໍ່ທຸກຄົນ? ຫຼືວ່າເສື້ອຜ້ານີ້ນະ ເຈົ້າຊິບໍ່ຊື້ນຸ່ງເລີຍບໍ່ທຸກຄົນເນາະ? ທຸກຄົນລອງຄິດເບິ່ງເນາະ. ດັ່ງນັ້ນ ເຮົາກໍຕ້ອງມີແດ່ເນາະ. ດຽວນີ້ນີ້ ຂ້ອຍໄລ່ມານີ້ ຖືກຢູ່ປະມານ 4 ເຖິງ 5 ລ້ານແລ້ວ ສະເພາະຄ່າກິນກັບຄ່າຢູ່ຊື່ໆ. ແລ້ວເຮົາຄັນໄລ່ມາອີກຫັ້ນນະ ຄ່ານອກເໜືອຈາກນີ້ຫັ້ນນະ ມັນຊິຖືກຢູ່ປະມານ 6 ເຖິງ 7 ລ້ານພຸ້ນແຫຼະ ຢ່າງຕ່ຳກໍ 6 ເຖິງ 7 ລ້ານເນາະ. ແລ້ວເຮົານີ້ນະ ເຮັດວຽກດຽວນີ້ ປະລິນຍາຕີນີ້ ສະຕາດປະມານ 3 ເຖິງ 4 ລ້ານແມ່ນບໍ່ເນາະ? ປະມານນີ້ແຫຼະ ປະມານນີ້ແຫຼະ. ເຮົາໃຊ້ຊີວິດເພື່ອຫຍັງວະທຸກຄົນ? ເຮົາຢາກໄດ້ລົດ ເຮົາຢາກມີເຮືອນ ເຮົາຢາກມີເງິນເກັບ ເຮົາຢາກມີເງິນແຕ່ງເມຍ ແລ້ວເຮົາໃຊ້ຊີວິດທຸກມື້ນີ້ເພື່ອຫຍັງວະທຸກຄົນ? ຖ້າຫາກວ່າເປັນຄົນໂສດເນາະ ແບບວ່າຢາກມີຄຸນນະພາບຊີວິດທີ່ດີໜ້ອຍໜຶ່ງວ່າຊັ້ນຊະເນາະ ເພິ່ນກິນຫຍັງກໍໃຫ້ມັນໄດ້ກິນຊີ້ນະ ຢ່າງຕ່ຳກໍຕ້ອງແມ່ນ 6 ລ້ານອັບເນາະ 6 ລ້ານອັບນະ ເງິນເດືອນພື້ນຖານໄດ໋ນີ້ນະ ບາງທີກໍອາດຈະເປັນ 7-8 ລ້ານ ພໍດີເນາະ ສ່ຳນີ້ເນາະ. ຄັນຫາກວ່າມີຄອບຄົວເນາະ ມີລູກ ມີລົດຕ້ອງຜ່ອນ ມີເຮືອນຕ້ອງຜ່ອນນີ້ຊີ້ນະ ຢ່າງຕ່ຳກໍຕ້ອງປະມານ 10 ປາຍລ້ານພຸ້ນແຫຼະເນາະທຸກຄົນເນາະ ປະມານ 10 ປາຍລ້ານຫັ້ນແຫຼະ ປະມານນີ້ແຫຼະ. ຖ້າທຽບໃສ່ຕ່າງປະເທດເນາະ ກໍຄື ໂດຍສະເພາະແມ່ນປະເທດໄທ ເງິນເດືອນປະລິນຍາຕີສະຕາດທີ່ 25,000 ເນາະ 25,000 ມາໄລ່ເປັນເງິນກີບກໍຖືກຢູ່ປະມານ 17-18 ລ້ານເນາະ 17-18 ລ້ານນີ້. ອັນນີ້ເຂົາກໍວ່ານ້ອຍແລ້ວເນາະ ສ່ຳນີ້ເນາະ ເຫັນບໍ່? ເພາະວ່າຄ່າຄອງຊີບຢູ່ໄທກັບຢູ່ລາວ ມັນແທບຊິບໍ່ຕ່າງຫຍັງກັນເລີຍເນາະ. ບາງທີຢູ່ໄທອາດຈະຖືກກວ່າ ເພາະວ່າເຄື່ອງໃຊ້ຂອງສອຍຕ່າງໆ ແມ່ນເຮົາຊື້ຈາກປະເທດໄທມາໃຊ້ເນາະ ຢູ່ໄທອາດຈະຖືກກວ່າຊ້ຳເນາະ. ດັ່ງນັ້ນ ມາທຽບຄ່າຄອງຊີບກັບເງິນເດືອນພື້ນຖານຂອງເຮົາແລ້ວ ມັນປານຟ້າກັບເຫວເນາະ ປານຟ້າກັບເຫວ. ອັນນີ້ຄືຄວາມຈິງຂອງຄົນລາວທີ່ຕ້ອງປະເຊີນ ນະ ປັດຈຸບັນນີ້ເນາະ. ຄົນລາວມັນຢູ່ລອດຍ້ອນອີ່ຫຍັງ? ຍ້ອນວ່າສັງຄົມເຮົານີ້ນະ ປັດຈຸບັນນີ້ນະ ສ່ວນຫຼາຍແມ່ນເຂດຊົນນະບົດ ເຂດນອກເມືອງຫຍັງຊີ້ນະ ຈະແບບເພິ່ງພາອາໄສແບບທຳມະຊາດຫຼາຍເນາະ ກໍຄືປູກຝັງລ້ຽງສັດເອົາຈັ່ງຊີ້ນະ ເຮັດກະສິກຳເປັນຂອງຕົວເອງເນາະ ແລ້ວກໍອາໄສທຳມະຊາດ ແລ້ວກໍຢູ່ລອດຊື່ໆ. ຄັນຖ້າທຽບໃສ່ຕ່າງປະເທດ ປະເທດທີ່ແບບເປັນຄ້າຍໆກັບ employee ເປັນລູກຈ້າງບໍ່ ເຮັດຢູ່ໂຮງຈັກໂຮງງານຊີ້ນະ ຄັນເງິນເດືອນສ່ຳນີ້ກໍຄືຕຸຍເທົ່ານັ້ນເນາະທຸກຄົນເນາະ.